ຮະ? ໂອ້ຍ ໂຕສ່ຳຄວາຍໄປຂຶ້ນຕາຍ. ຄວາຍຂີ່ຊິງນັ້ນກໍຕາຍຊິງ. ເອົາກໍໄດ້. ແຈດເອີຍ. ຢູ່ດີໆກໍເຫັນບໍ່ເຂົາເວົ້າ ເພິ່ນວ່າເພິ່ນໂຕນ້ອຍແດ່ເນາະ. ແມ່ນ. ຄັນວ່າອັນສ່ຳບໍ່ບຸນນີ້ສ່ຳຄວາຍ ພີ່ນ້ອງ ຄັນສ່ຳລຸງນີ້ສ່ຳຊ້າງ. ນີ້ສ່ຳຊ້າງນີ້ ໝູມືກໍບໍ່ໄດ້ບໍ່ເຮີ້ຍ ສ່ຳເນາະ. ບໍ່ໄດ້ເດ້ ໂຕຄວາຍນີ້. ໝູເປັນໝູເປັນຫຍັງກໍໄດ້ນະເຮີ້ຍ. ເດີ ບ່າວບຸນ. ຖືກແລ້ວແຫຼະນາງເອີຍ ໂຕເວົ້ານະນາງເອີຍ ຖືກແລ້ວ ຖືກແລ້ວ ຢ່າໄປຂໍໂທດລາວນະ. ສົມໜ້າເດ້ເນາະ ສົມໜ້າເດ້ ເວົ້າແຕ່ລຸງຕຸ້ຍ ລຸງຕຸ້ຍ ເຈີນ້ອງນ້ຳເຂົ້າໄປແຮງໜັກກວ່າຕຸ້ຍ ໂຕສ່ຳຄວາຍນີ້ວ່າຊັ້ນວ່າ. ໄດ້ບໍ່ນາງ ສ່ຳນີ້ແບບນີ້ບໍ່? ບໍ່ ຮະ? ບໍ່ໄດ້. ມັນຂຽວໂພດ. ໂດຍ. ມັນຂຽວແລ້ວເຂົາຮ້າຍເດ້ເນາະ. ແມ່ນ. ເຮົາຕ້ອງເອົາອອກອີກແມ່ນບໍ່? ໂດຍ. ໂອ້ຍ ມີດກໍຊິແມ່ນບອງພີ່ນ້ອງເອີຍ. ແຂ້ວຜູ້ເຖົ້າກໍບໍ່ປານ ມີດກໍໄດ້. ອາດຳໄດ້ບໍ່ ອັນວ່າອ້ນເພິ່ນມື້ຄືນນີ້? ບໍ່ເຫັນໄດ້ຊະ. ມາຊື່ບໍ່? ມາແລ້ວບໍ່? ໂດຍ ມາແລ້ວເຫັນ. ແຕ່ບໍ່ໄດ້ເນາະ. ໂດຍ. ເອົ້າ ສະບາຍດີປ້າລຸງແດ່ ເປີດຄລິບ. ສະບາຍດີ. ໂດຍ ມາພົບພໍ້ກັນກັບນ້ອງນ້ຳອີກແລ້ວ. ໂດຍ ພີ່ນ້ອງເອີຍເນາະ ພໍດີວ່າເມື່ອມື້ຄືນເນາະ ພີ່ນ້ອງ ເອື້ອຍໃຫຍ່ໃຈດີເພິ່ນ ຫຼືວ່າອີ່ແມ່ໃຫຍ່ໃຈດີເພິ່ນຝາກເງິນມານີ້ແຫຼະ ພີ່ນ້ອງເອີຍ ອັນເລື່ອງສຳມະໂນຄົວນ້ອງນ້ຳເນາະ. ແມ່ເພິ່ນກໍຝາກເງິນມາຢູ່ 3 ລ້ານກັບ 6 ແສນນ້ອຍໆນີ້ແຫຼະ ເພິ່ນບອກວ່າມາມອບໃຫ້ນ້ອງນ້ຳ 3 ລ້ານ ວ່າຊັ້ນວ່າ ແລ້ວກໍໃຫ້ເພິ່ນຫັກຄ່າທຳນົງທຳນຽມແດ່ ທີ່ເຫຼືອກໍລູກເອົາໄປຊື້ຢູ່ຊື້ກິນ ປະມານ 4-5 ແສນນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ກໍປອກອອກມານາງນີ້ນະ. ບໍ່ ມັນອ່ອນແລ້ວນະ. ໄດ້ຢູ່ເນາະ. ໂດຍ. ບໍ່ເປັນຫຍັງເນາະ ໂຕນີ້ເນາະ. ໂດຍ. ປອກອອກ ມັນກໍນ້ຳໜັກມັນກໍຫາຍໄປແລ້ວ. ມາຊ່ອຍນ້ອງນ້ຳມານີ້ ພີ່ນ້ອງເອີຍ. ພໍດີວ່າແມ່ເພິ່ນກໍຢາກໃຫ້ນ້ອງນ້ຳມີສຳມະໂນຄົວ ຄອບຄົວເຮືອນຊານເພິ່ນ ເວລາເຈັບເປັນເອັນອຸ່ນມາເຂົ້າໂຮງແພດໂຮງໝໍ ເພິ່ນກໍຊິບໍ່ຍາກ ເພິ່ນກໍຊິບໍ່ໄດ້ຖາມເຮົາຫັ້ນແຫຼະເນາະ. ກໍຝາກມາຮຽບຮ້ອຍແລ້ວ ແຕ່ວ່ານ້ອງຕ້າເພິ່ນຍັງບໍ່ໄດ້ໂອນເຂົ້າມາຢູ່ ກໍເລີຍມາແຈ້ງນ້ອງນ້ຳໄວ້ກ່ອນ ພີ່ນ້ອງເອີຍເນາະ. ຢ້ານເພິ່ນຂ້ອງ ຄຸຍນຳແມ່ລາວຢູ່ບໍ່ນ້ຳ? ເຄີຍຄຸຍບໍ່? ຄຸຍຢູ່. ຄຸຍຢູ່ເນາະ. ໂດຍ. ໂດຍ ໂດຍ. ເພິ່ນເຊັດຫາເນາະ. ໂດຍ ແມ່ເພິ່ນກໍອັນນີ້ ມີແຕ່ວ່າລຸງຊິມາມອບເງິນໃຫ້ແຫຼະ ໄປເຮັດເອງເດີນາງເດີ. ໂດຍ. ບໍ່ຍາກດອກພີ່ນ້ອງເອີຍ. ອັນນີ້ກໍໄປເຮັດສຳມະໂນຄົວນະ ເຮົາຂີ່ລົດໄປເມືອງເຊໂປນໄປເຮັດໄດ້ດອກ ມັນບໍ່ຍາກຄືແນວອື່ນນະ ສຳມະໂນຄົວນະ. ມີແຕ່ວ່າເອົາໃບຢັ້ງຢືນຈາກໃນບ້ານນັ້ນແຫຼະ ໄປວ່າເຮົາເປັນລູກບ້ານນີ້ ນີ້ນັ້ນ ມັນກໍບໍ່ຍາກເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍກາບສະບາຍດີເດີ. ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດ. ມາປັດຍຸເຕ. ຢູ່ກັບໃຜມື້ນີ້ເຮີ້ຍ? ກັບນ້ອງ. ກັບນ້ອງ. ໂດຍ. ອ້າຍກັບເອື້ອຍໄປໃສ? ອີ່ພໍ່ໄປຫາຜັກກູດ ແລ້ວກໍໄປຊື້ໜໍ່ໄມ້ເລີຍ. ອໍ ໄປຫາຜັກກູດ ແລ້ວກໍຊື້ໜໍ່ໄມ້ເລີຍ. ໂດຍ. ອັນນີ້ຮັບຊື້ເພິ່ນມາບໍ່ນະ? ແມ່ນ. ມື້ເຊົ້ານີ້ລາວອັນວ່າໄປຂາຍແລ້ວເນາະ ເອື້ອຍເນາະ. ໂດຍ. ມາແລ້ວ? ຍັງບໍ່ທັນມາ. ອີ່ພໍ່ມາແຕ່ຫາຊື້ໜໍ່ໄມ້ ໄປຫາຜັກກູດກ່ອນ ຈັ່ງໄປຮັບນີ້. ອໍ. ເພາະວ່າຍັງບໍ່ມາຊ້ຳ. ໂດຍ. ໂຕ ຮ້ອນພີ່ນ້ອງເອີຍ ຈັກຊິໄປຈັ່ງໃດພຸ້ນ. ແມ່ນ. ອີ່ຫຼ້າເພິ່ນກໍຕາກເຂົ້າຕາກນ້ຳເປື້ອຢູ່ ໄຄຢູ່ຝົນບໍ່ຕົກເນາະ. ໂດຍ. ຄັນວ່າຝົນຕົກບັດຍາກອີກເດ້. ເຮັດຊຸມື້ເດ້ເນາະ ນ້ຳເນາະ. ເຮັດຊຸມື້. ຊຸມື້ ບໍ່ໄດ້ໄປໃສເລີຍ. ໂດຍ ມີແຕ່ຢູ່ເຮືອນ. ຢູ່ເຮືອນຢ່າງດຽວ. ເຫັນເວລາເຂົາບໍ່ໄດ້ເຮັດໜໍ່ໄມ້ນັ້ນ ໄດ້ໄປຫຼິ້ນຢູ່. ໂດຍ. ເຂົາເຮັດໜໍ່ໄມ້ນີ້ບໍ່ໄດ້ໄປຫຼິ້ນ. ເຮັດແບບນີ້ແຫຼະ ມັນຈັ່ງດີແລ້ວນະ ຫາເງິນຫາທອງ ໄປຫຼິ້ນກະໝົດຍາມໜໍ່ໄມ້ກ່ອນຈັ່ງໄປ. ພັກຜ່ອນກ່ອນ. ພັກຜ່ອນກ່ອນເນາະ. ເຮັດມື້ພັກຜ່ອນນັ້ນໄດ້ໄປຫຼິ້ນຢູ່. ໂດຍ ໂດຍ. ມີບໍ່ ວ່າມື້ບໍ່ໄດ້ເຮັດກໍມີບໍ່? ມີຢູ່ ມື້ເວລາພັກກໍພັກຄືກັນ. ຮຽບຮ້ອຍເບິດແລ້ວບໍ່ ອັນນີ້ນະ? ອັນວ່າອັນຮູດເຂົ້າ ແລ້ວແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ໄດ້ແຕ່ສອງເປົາ. ໄດ້ຈັກເປົາເກາະ? ສາມເປົາ. ສາມເປົາ. ໂດຍ ເປົາໜຶ່ງໝົດຕຳໃຫ້ທີມງານແລ້ວ ຍັງສອງ. ເປົາໜຶ່ງນະ ຮຽບຮ້ອຍແລ້ວ. ໂດຍ. ບໍ່ເປັນຫຍັງດອກ. ກ່ຽວເຂົ້າໄດ້ແລ້ວ ຊິເອົາຂຶ້ນມາໃຫ້ດອກ. ບໍ່ ຕັ້ງໃຈໃຫ້ກິນ. ໂດຍ. ໃຫ້ກິນເຂົ້າໃໝ່ເດ້. ພໍ່ນ້ຳ. ບໍ່ ແບບວ່າຄືຍາມມື້ຄ່ຳມື້ຄືນ ມີບໍ່ເຮີ້ຍ ຜູ້ວ່າມາເອີ້ນມາຫຍັງຊີ້ນະ? ໂອ້ຍ ບໍ່ມີດອກ. ຮະ? ບໍ່ມີ. ເວົ້າແທ້ແມ່ນບໍ່ນ້ອງ? ເວົ້າແທ້. ບໍ່ວ່າ ໂຕກໍເປັນຜູ້ສາວ ບໍ່ວ່າ ເຂົາຊິບໍ່ມີຄົນເບິ່ງຄົນມອງເລີຍ. ບໍ່ມີ. ຮະ? ມັນເຖົ້າແລ້ວ. ໂອ້ ບໍ່ເຖົ້າດອກ ບໍ່ນັບ. ເວົ້າອີ່ຫຼີ ມີຢູ່ບໍ່ຄົນທີ່ວ່າໂຕແບບວ່າແອບປື້ມໃນບ້ານ ບ້ານສະກີນີ້ມີບໍ່? ບໍ່ມີຊ້ຳ. ບໍ່ມີ. ເມື່ອຍແລ້ວລູກເຖົ້າ ບໍ່ມີເລີຍ. ໂດຍ ຢ້ານວ່າມີຄົນແອບເບິ່ງແອບມອງຢູ່ບໍ່ຈັກ. ຍັງບໍ່ມີນະ ຍັງບໍ່ຢາກຕົກລົງຊິມີຜົວຊ້ຳ. ຍັງບໍ່ໄດ້ຄິດເລີຍ. ຍັງບໍ່ຄິດເລີຍ. ຢູ່ໄປດົນມັນຊິເຖົ້າ. ເຖົ້າກະຢ່າ ຢູ່ກັບແມ່ກັບພໍ່ກໍມີຄວາມສຸກແລ້ວ. ຄັນສົມມຸດວ່າຄິດໄວ້ນີ້ ປະມານອີກຈັກປີໃຫ້ຊິເອົາ ແບບ ຄັນເປັນໄປໄດ້ນັ້ນ ຢາກຢູ່ກັບພໍ່ແມ່ 3 ປີພຸ້ນ. 3 ປີ 4 ປີ. ໂດຍ. ຈາກຊິຢູ່ 3 ປີ 4 ປີ ເທວະດາເພິ່ນກໍແຕ່ງໃຫ້ຢູ່ຮອດເຖົ້າເລີຍ. ຢ່າຫຍອກເຈົ້າ. ຢູ່ເຖົ້າກໍເຖົ້າ ຢູ່ກັບພໍ່ກັບແມ່ນີ້ແຫຼະ ຫາກິນແບບນີ້. ຮະ? ມັນສະບາຍ. ສະບາຍບໍ່? ແມ່ນ. ຄິດຢ້ານມັນບໍ່ນັບ? ຮະ? ຢ້ານເອົາໄປແລ້ວຢ້ານບໍ່ດີ. ແມ່ນ. ໂອ້ຍ ເນາະ. ຫຼັງຄາເຮືອນໄປແລ້ວ. ສຽງດັງບຶມຕຶມຕຳ ຈະວ່າ ແມ່ນ ພາຍຸຊິເຂົ້າໄປຈັກອັນນີ້ນະ. ແບບນີ້ໄດ້ບໍ່ນາງ? ໄດ້. ເນາະ ຄົນເຮັດບໍ່ເປັນກໍເຮັດເປັນຢູ່ເດ້ລະພີ່ນ້ອງ ເຮັດງາມບໍ່ງາມ. ຊຸມຫຼານກໍຄືກັນ ແຕ່ບິດກໍບໍ່ເປັນ ຈັ່ງຮຽນເອົາຈັ່ງເປັນ. ເຮັດຫຍັງກໍຕ້ອງຮຽນເອົາ. ໂດຍ. ແຕ່ບິດກໍບໍ່ເປັນຄືກັນ. ມີແຕ່ວ່າຄັນວ່ານັ້ນເພິ່ນໂອນເງິນມາ ດຽວມື້ແລງລຸງສີມາມອບໃຫ້. ໂດຍ. ເງິນພີ່ນ້ອງເອີຍເນາະ ລາວຝາກມາແລ້ວ ແລ້ວ ອັນວ່າເອື້ອຍເພິ່ນເອົາຝາກມາແລ້ວ ແຕ່ວ່າບໍ່ແມ່ນເອື້ອຍດອກ ເພິ່ນກໍໃຫ້ລຸງເອີ້ນແມ່ຫັ້ນແຫຼະ ແຕ່ວ່າລຸງເອີ້ນເອື້ອຍໂລດ ເອື້ອຍໄດ້ເລີຍ. ແຕ່ບໍ່ເຄີຍເຫັນໜ້າລາວດອກ ເພາະວ່າຄຸຍກັນບໍ່ໄດ້ເປີດວິດີໂອຄໍເພິ່ນເນາະ. ທາງອັນວ່າແມ່ໃຫຍ່ໃຈດີເພິ່ນຢູ່ແຄນາດາວ່າຊັ້ນ ວ່າຄົນລາວເຮົານີ້ແຫຼະ ເພິ່ນກໍໄດ້. 3 ລ້ານນີ້ຈັກຊິພໍບໍ່ພໍ ແຕ່ວ່າລຸງວ່າບໍ່ໜ້າຈະຮອດປານນັ້ນດອກ. ມັນກໍຊິແພງແດ່ ກໍຄ່າຖ່າຍຮູບຫັ້ນແຫຼະ. ນີ້ ຄ່າຖ່າຍຮູບມັນກໍຊິ ບໍ່ຕ້ອງເອົາເປັນໂລ ເອົາເຄິ່ງໂລກໍພໍນະນາງ ເອົາຫົກໃບ ປະມານ. ໂດຍ ແມ່ນ ເພາະວ່າ ຄົນຖ່າຍຮູບປະມານຈັກຄົນ ຫົກຄົນວະ ອີ່ແມ່ ອີ່ພໍ່ ແລ້ວກໍນ້ອງ ອ້າຍ ປະມານຫົກຄົນ. ອັນເດັກນ້ອຍ ອັນວ່ານັ້ນນະ ເອົາແຕ່ຊື່ເຂົ້າຊື່ກໍພໍເນາະ. ແມ່ນ. ເອົາຊື່ເຂົ້າຢ່າງດຽວກໍພໍ. ນ້ອຍໆ ອັນນັ້ນຊື່ຊື່ໆ ເຂົ້າຊື່. ໂດຍ ນ້ຳ ໂຕມີນາມສະກຸນຢູ່ບໍ່ນະ? ໂອ້ໂຫ ບໍ່ມີ. ບໍ່ມີ. ໂດຍ. ເອົາ ນ້ຳກໍນ້ຳຊື່ໆເລີຍ ນ້ຳກໍນ້ຳຊື່ໆເລີຍເນາະ. ໂດຍ. ເຮົາກໍໃສ່ນາມສະກຸນນ້ຳທິບ. ນ້ຳທິບ ນ້ຳເອ ໄປທີ່ບ້າແລ້ວເນາະພີ່ນ້ອງເນາະ. ເຂົາຊິວ່າໄປສຸດສາຍໄປເຮືອນນ້ອງນ້ຳທິບ ນ້ຳທິບອີກແຫຼະ. ໂດຍ ໝູ່ກໍບໍ່ມາຊ່ອຍບໍ່ມື້ນີ້ນະ? ໂດຍ ນາງເພັນຈັກໄປທາງໃດພີ່ນ້ອງເອີຍ ມື້ກີ້ນີ້ ປົບແລ້ວບໍ່ຈັກ ຫິວເຂົ້າບໍ່ຈັກ. ເພິ່ນເມືອຫິວເຂົ້າ ກິນເຂົ້າເດ້. ຢາກເຂົ້າ ຢາກເຂົ້າ. ແມ່ນ. ໂອ້ຍ ຄືບໍ່ຍໍແດ່ວະ? ໃຫ້ກິນຢູ່ ແຕ່ບໍ່ມີອາຫານເພິ່ນວ່າ. ບໍ່ມີອາຫານ ກິນຢູ່ເຮືອນ. ອີ່ຫຼີເດ້ພີ່ນ້ອງເອີຍເນາະ ແດດໆ ຊິກິນຕຳເດ້ວ່າເນາະ. ແມ່ນ ເນາະ ນ້ຳເນາະ. ໂດຍ. ກິນຕຳຢູ່ແຊບຈັກພີ່ນ້ອງເອີຍ. ແຊບຢູ່ ແຕ່ບໍ່ມີເງິນແຫຼະ. ດຽວ ຫຼານນ້ອຍຢູ່ເຮືອນບໍ່ວະ ຫຼານນ້ອຍ? ຫຼານນ້ອຍໄປເຝົ້ານ້າສາວເພິ່ນບໍ່ສະບາຍ. ເຝົ້ານ້າສາວອີກມື້ນີ້ກໍໄດ້. ໂດຍ. ໂອ້ຍ ຂະໜາດນ້ອຍຢູ່ກໍຍັງວ່າຊິໄປຊື້ຕຳ ໄປພາກັນຊວນກັນໄປກິນຢູ່ເຮືອນນ້ອງຫຼານນ້ອຍ. ແຕ່ຫຼານນ້ອຍບໍ່ຢູ່ກໍມາກິນຢູ່ພີ້ກໍໄດ້ນະເນາະ. ຄັນໄປກິນຢູ່ພຸ້ນ ນ້ຳກໍກິນມັນບໍ່ໄດ້ນະ ນ້ຳເຮັດໜໍ່ໄມ້ ກໍຊິຖິ້ມມັນວ່າເຮັດໜໍ່ໄມ້ໄປກໍພໍແຮງແຫຼະ ເອື້ອຍລາວກັບມາແຕ່ນັ້ນມັນບໍ່ທັນແລ້ວຫະ. ບໍ່ນະ ນ້ອງຊາຍນ້ອງຫຍັງ ເຈົ້າບໍ່ໄດ້ເຮັດຊ່ອຍບໍ່ນະ? ນ້ອງຊາຍ ເນາະ ແມ່ນ. ອັນນັ້ນນ້ອງຊາຍຜູ້ໜຶ່ງນັ້ນໄປເຮືອນປ້າ ຜູ້ໜຶ່ງນັ້ນໄປເຮັດວຽກນະ ໄປຮັບຈ້າງ. ໂດຍ. ກັບອ້າຍສາວເພັດ. ແຕ່ສ່ວນຫຼາຍນະ ຢູ່ພີ້ນີ້ສ່ວນຫຼາຍມີແຕ່ແມ່ຍິງເນາະ ນ້ຳເນາະ. ແມ່ນ. ເຂົາວ່າ ຄັນວ່າຄົນຊົນຊາດນີ້ ເກີດເປັນຜູ້ຊາຍນີ້ ຖືວ່າໂຊກດີໄດ໋ນີ້ເນາະເຮີ້ຍ. ໂດຍ. ອີ່ຫຼີເດ້ ແບບວ່າຂະມຸກຂະມຸມ ມີແຕ່ແມ່ຍິງເດ້. ເວົ້າງ່າຍ ພໍ່ແມ່ກັບຄັນລູກຊາຍກັບເພິ່ນບໍ່ຄ່ອຍຈົ່ມໃຫ້ປານໃດພ້ອມໄດ໋ ພີ່ນ້ອງເອີຍເນາະ. ເອົາແລ້ວ ອັນນີ້ກໍໄດ້ເນາະ ຮ້ອນເຫື່ອອອກ ເຫື່ອເຂົ້າຕາ. ເອົາປອງຍຸລະເວີຍ ປະດາ. ຄັນວ່າລູກຊາຍນີ້ໄປຫຼິ້ນໄປຫຍັງ ເພິ່ນກໍບໍ່ຄ່ອຍຈົ່ມປານໃດ. ເຂົາຈົ່ມຄືກັນ ແຕ່ບໍ່ຟັງເດ້ ບໍ່ຟັງ. ຈົ່ມຄືກັນແຕ່ບໍ່ຟັງເນາະ. ແມ່ນ. ຄືເອື້ອຍລາວນີ້ກໍຈົ່ມຄືກັນບໍ່? ໂດຍ ແມ່ຈົ່ມຄືກັນ ແຕ່ເຂົາບໍ່ໄດ້ຟັງ. ຄັນຊິນີ້ແດ່ກໍອາດຳຫັ້ນແຫຼະ ພີ່ນ້ອງເອີຍ ໄປຊຸມື້ນັ້ນກໍໄດ້. ມື້ນີ້ກັບມາແລ້ວບໍ່ນະ? ກັບແລ້ວ ເພິ່ນຫາກະໄປຢູ່. ກັບມາແລ້ວກໍໄປໃໝ່? ໂດຍ. ໄປຫາໜໍ່ໄມ້ນີ້ບໍ່ນ້ອງ? ຈັກນຳລາວ ລາວໄປໃສ. ບໍ່ຢູ່ເຮືອນຈັກເທື່ອດອກນັ້ນນະ ຢູ່ເຮືອນບໍ່ເປັນ ນອກຈາກມີການມີງານ. ກິນອັນຫຍັງນະ ກິນເຂົ້າຫຍັງນະ ເພິ່ນເອີ້ນກິນເຂົ້າຫຍັງນະ? ເຂົ້າສະແລະບໍ່ ເຂົ້າຫຍັງນະ? ເຂົ້າໃໝ່. ເຂົ້າໃໝ່ນະ ພາສາບ້ານໂຕເອີ້ນວ່າກິນເຂົ້າຫຍັງ? ຈາດອຍຕະໄມ. ຫຍັງນະ? ຈາດອຍຕະໄມ. ຈາດອຍຕະໄມ. ໂດຍ. ມາປອງຮັບເລີມາອັນຢູ່ ໂອ້ຍ ເກີດຕະເບິດລາວຸດເດີມ. ຢູ່ກັນສອງຄົນຊິເວົ້າແບບນີ້ບໍ່ໄດ້ເດີ ບໍ່ເຂົ້າໃຈເດີ. ໃຫ້ນ້ອງຈຸໄຟ. ອໍ ບອກນ້ອງວ່າຈຸໄຟ. ໂດຍ. ຕະບືນນີ້ຄືຫຍັງ ໃຫ້ຕະບືນນີ້? ບໍ່ຮູ້. ຕະບືນນີ້ບໍ່ຮູ້ ແມ່ນບໍ່? ຕະບືນ ຕະບືນ. ຕະບືນນີ້ຄືອີ່ຫຍັງ? ເຮົາໄດ້ຍິນເພິ່ນຕະບືນ ຕະບືນ ເຮົາເວົ້າຫຍັງ? ຕະບືນນີ້ຄືຫຍັງ? ບໍ່ແມ່ນ. ຮະ? ບໍ່ແມ່ນ. ແມ່ນຫຍັງຊະ? ບໍ່ແມ່ນ. ໂດຍ. ຕະບືນນີ້ບໍ່ແມ່ນ. ໂດຍ. ຄັນກຶນີ້ ຄືນີ້ຄືເຮົາບໍ່? ແມ່ນ. ກຶນີ້ຄືຂ້ອຍເນາະ ພາສາລາວເນາະ. ໂດຍ. ທີ່ວ່າຂອງກຶ ຂອງກຶນະ ຖ້າວ່າສົມມຸດວ່າຂອງກຶ ສົມມຸດວ່າເອົາຂອງ ຂອງກຶ ຂອງກຶ ພາສາລາວເອີ້ນວ່າຂອງຂ້ອຍເດີ ນັ້ນເດີ. ເຂົາເຖິງວ່າຂອງກຶ ຂອງກຶ. ເວົ້າເຖິງກັບມາຕະຫຼອດເດ້ພີ່ນ້ອງ ມັນບໍ່ ເວົ້າຍາກເດ້ ພາສາຊົນຊາດນີ້ນະ. ຍາກຢູ່ເດ້ເນາະ. ຍາກ. ແຕ່ຊິເຈົ້າເວົ້າພາສາລາວ ຊິເວົ້າ ຊິເຂົ້າໃຈງ່າຍກວ່າບໍ່ເນາະ. ອັນນັ້ນນະ ລົດເອົາແທ້ ໃຜ? ບອກໃຫ້ນ້ອງຈຸໄຟ. ຈຸໄຟ. ໂດຍ. ໂດຍ. ຂ້ອຍກໍຄືກັນ ແຕ່ຕະບິດມັນບໍ່ຮູ້ພາສາລາວ ຍາກແທ້. ວ່າ ຄືເວລາເວົ້ານະ ມັນເວົ້າຍາກແມ່ນບໍ່ນ້ຳ ຫຼືວ່າແນວໃດ ຫຼືວ່າຟັງໄດ້ແຕ່ ຟັງໄດ້ແຕ່ເວົ້ານັ້ນບໍ່ອອກ. ໂຕຍັງເຂົ້າໃຈໄດ້ ຟັງໄດ້ ໂຕເຂົ້າໃຈ ແຕ່ລຸງນີ້ຟັງແລ້ວມັນບໍ່ເຂົ້າໃຈຊີ້ນະ. ເວລາຈະເວົ້າຊີ້ ເຮົາບໍ່ເຂົ້າໃຈແລ້ວ ມັນບໍ່ຄືຄົນຊົນຊາດເດ້ພີ່ນ້ອງ ຊົນຊາດເນຍ ເຮົາເວົ້າລາວເນຍເພິ່ນເຂົ້າໃຈ ແຕ່ວ່າເພິ່ນຊິຕອບໄດ້ຕອບບໍ່ໄດ້ກໍອີກເລື່ອງໜຶ່ງອັນນັ້ນນະ. ເວລາເພິ່ນຊິສື່ສານກັບເຮົານີ້ ແຕ່ຄົນລາວເຮົາບັດເສຍປຽບຕົງທີ່ວ່າເພິ່ນເວົ້າຫຍັງມາແລ້ວເຮົາບໍ່ເຂົ້າໃຈ. ຄັນຊິເຂົ້າໃຈນີ້ກໍຄືຊິຕອບໄດ້ຢູ່ດອກ ຄິດວ່າເດ້ ແຕ່ມັນບໍ່ເຂົ້າໃຈນີ້ ຈັກຊິວ່າແນວໃດ ຈັກຊິຕອບແນວໃດ. ຕະກີ້ຂ້ອຍບໍ່ເຄີຍເວົ້າພາສາລາວນະ ຈັກຊິຕອບແນວໃດ. ສົມມຸດວ່າ ເອົາ ສົມມຸດວ່າໄປທ່ຽວງານເນາະ. ໂດຍ. ເຮົາເຫັນຊະຜູ້ສາວຄົນໜຶ່ງທີ່ແບບງາມໆ ທີ່ແບບ ສົມມຸດວ່າເປັນໝູ່ໂຕຊີ້ນະ. ໂດຍ. ສົມມຸດວ່າລຸງຊິບອກວ່າໃຫ້ເຈົ້າຕິດຕໍ່ໃຫ້ນີ້ເປັນ ເວົ້າພາສາຊົນຊາດນີ້ເວົ້າແບບໃດເຮີ້ຍ? ປະ ແບບນັ້ນບໍ່? ສົມມຸດວ່າລຸງເຫັນໝູ່ໂຕແລ້ວຖືກຊະຕາຫຍັງຊີ້ນະ ສົມມຸດວ່າຄືແບບຜູ້ບ່າວຜູ້ແວວເຫັນແບບວ່າ ເຫັນໝູ່ ເຫັນຜູ້ສາວ ອັນວ່າຄົນທີ່ແບບເຮົາມັກແລ້ວ ເຮົາບອກໃຫ້ໝູ່ຕິດຕໍ່ໃຫ້ຫຍັງຊີ້ນະ. ແບບນັ້ນ ປະມານໃດ ປະມານໃດ? ເຮີ້ຍ ເມື່ອຍຕະມັນກະໜຶ່ງກະເບິ່ນໂຍມເອີຍ. ເອົາ ຢ່າງນັ້ນ ເມື່ອຍຕະ ເມື່ອຍຕະກະໜຶ່ງກະເບິ່ນໂຍມເອີຍ ກະຫອມອໍລື. ມັນຄືມີໃຊ້ຄຳວ່າອະບືນເມື່ອກີ້ນີ້ ອະບືນນີ້ຄືຫຍັງ ອະບືນນະ? ອະບືນນະ ຂ້ອຍມັກໝູ່ເຈົ້າ. ອໍ ເຮັດໃຫ້ຂ້ອຍແດ່. ຕິດຕໍ່ໃຫ້ແດ່ ຕິດຕໍ່ໃຫ້ແດ່. ໝູ່ເຈົ້າງາມແທ້. ໜ້າຮັກອີ່ຫຍັງຊີ້ເນາະ. ໂດຍ ໂດຍ ພີ່ນ້ອງເອີຍ ມີບໍ່ແບບວ່າໂຕໄປພໍ້ຜູ້ບ່າວທີ່ໂຕມັກແລ້ວບອກໃຫ້ໝູ່ຕິດຕໍ່ໃຫ້? ບໍ່ມີ. ບໍ່ມີເລີຍບໍ່? ໂດຍ. ບໍ່ວ່າໃນຊີວິດນີ້ຊິບໍ່ມີຄົນທີ່ແບບວ່າເຫັນປຸບແລ້ວຖືກປັບ ຖືກຊະຕານີ້ ຊິບໍ່ມີບໍ່ໄດ້ກໍໄດ້. ບໍ່ຄິດບໍ່ຝັນເລີຍວ່າເຫັນຄົນແລ້ວວ່າຢາກໄດ້ນະ ບໍ່ຄິດ. ມີບໍ່ແບບປຶ້ມຊີ້ນະ ປຶ້ມຊີ້ນະ? ຮະ? ບໍ່ມີ. ມີນະ ໂອ້ຍ ໂຕຢ່າເວົ້ານະ ນ້ຳ ໂຕຢ່າມາຕົວະລຸງນະ. ບໍ່ມີ. ໂອ້ ມັນກໍຕ້ອງມີແຫຼະ ຄົນທີ່ແບບວ່າເຮົາເຫັນແລ້ວປຸບ ເຫັນເທື່ອແລກກໍຮູ້ສຶກແບບ ແບບ ປຶ້ມອ້າຍນີ້ຫຍັງຊີ້ນະ ມັນກໍຕ້ອງມີແຫຼະເຮີ້ຍ. ບໍ່ມີດອກ ບໍ່ເຄີຍ. ມັນບໍ່ແມ່ນວ່າຄົນໃນທີມງານນະ ຄົນອື່ນຫັ້ນນະ ຄົນອື່ນຫັ້ນນະ. ກໍຮູ້ຢູ່ຄົນອື່ນ ແຕ່ບໍ່ ແຕ່ບໍ່ຖືກສະເປັກ ຍັງບໍ່ຖືກຊ້ຳ ຍັງ ເວົ້າງ່າຍວ່າເຫັນ ຍັງບໍ່ຄິດເລີຍ. ເຫັນແລ້ວແບບ ຮູ້ສຶກປຶ້ມນີ້ບໍ່ມີບໍ່? ບໍ່ມີ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ຄົນບໍ່ມີຄວາມຮູ້ສຶກຕົວະຊະນີ້ນະ. ເນາະ ລຸງນີ້ເຫັນກໍເຫັນ ເຫັນຢູ່ ໂອ້ ພໍດີຫຼໍ່ແທ້ເນາະ ຊື່ໆ. ແຕ່ວ່ານາງນ້ຳຍັງບໍ່ເຂົ້າໃຈຄຳວ່າປຶ້ມເດ້ພີ່ນ້ອງເອີຍ. ປຶ້ມນີ້ຄືແບບວ່າ ເຮົາຢາກຮູ້ຈັກ ເຮົາຢາກອັນນີ້ຫຍັງຊີ້ນະ. ມັນກໍຕ້ອງມີບ້າງຫັ້ນແຫຼະເຮີ້ຍ. ບໍ່ມີ. ໂອ້ ວ່າໂຕກໍຊິບໍ່ເຄີຍໄປທ່ຽວຫັ້ນທ່ຽວນີ້ຈັກເທື່ອ. ບໍ່. ບໍ່. ໄປເລາະແຕ່ມັນດົງກັນເວລາໄປຊື້ນັ້ນ. ເຊໂປນເຄີຍໄປບໍ່ນະ? ບໍ່ເຄີຍ ດົນໆເທື່ອໜຶ່ງໄປເດ້ ຄັນມີເງິນໄປຢູ່ ຄັນບໍ່ມີເງິນ. ອັນນັ້ນເຂົາເອີ້ນວ່າເຄີຍເລີຍລະ ເຄີຍໄປແລ້ວອັນນັ້ນນັ້ນ. ໄປຢູ່. ໂດຍ ສະຫວັນເດ້ຫະ? ໂອ້ຍ ບໍ່ຮອດຊ້ຳສະຫວັນ. ຍັງບໍ່ຮອດສະຫວັນຊ້ຳ. ໂດຍ. ແມ່ນຫຍັງເຮີ້ຍ? ອັນຕົວະຄືສະຫວັນນີ້ຄືຫຍັງແດ່ ເພິ່ນວ່າອີກອະ? ນ້ອງຂ້ອຍວ່າ ໂອ້ຍ ໃຫ້ໄປຮອດສະຫວັນ. ອໍ ມີເງິນຊິຮອດແນວໃດ. ໂດຍ ເອົາ ບຸນອອກພັນສານີ້ອີກອັນ ສອງມື້ສາມມື້ເລີຍນະ ວັນທີ 6 ນີ້ແຫຼະນະ. ໂດຍ. ທີ 6 ທີ 7 ນີ້ແຫຼະ ເຂົາເຈົ້າວ່າສະຫຼອງບຸນອອກພັນສາ. ບໍ່ຄິດຢາກໄປເບິ່ງບໍ່ເຮີ້ຍ? ຄິດຄືກັນ ແຕ່ບໍ່ມີເງິນ. ຄັນມີເງິນ ຄືບໍ່ບອກ ຄືບໍ່ບອກເລກແດ່? ຖືກເລກຊິເອົາໃຫ້ດອກ. ໂອ້ຍ ມື້ຄືນນີ້ມັນອອກສາມໂຕ ເລກລົດບ່າວບຸນຫັ້ນນະ ບໍ່ມີໃຜຖືກຈັກກີບຈັກອັດເລີຍພີ່ນ້ອງເອີຍ. ອັນນັ້ນ ຮະ? ສຸພັນຍັງນອນຝັນເຫັນແຕ່ໜໍ່ໄມ້ນີ້. ຝັນເຫັນແຕ່ໜໍ່ໄມ້ນີ້? ແມ່ນ ເຫັນແຕ່ ລະເມີບໍ່? ໂດຍ. ມັນຢູ່ນຳມັນຕະຫຼອດ ມັນລະເມີຕິເນາະ. ແມ່ນ. ຂະໜາດນອນກໍຍັງຝັນເຫັນນະພີ່ນ້ອງເອີຍ. ຝັນເຫັນແຕ່ໜໍ່ໄມ້ນີ້ ບໍ່ໄດ້ຝັນຫຍັງ. ເວົ້າອີ່ຫຼີເດ້ນະ ມັນຢາກກິນຕຳ ມັນວ່າຫຍັງພີ່ນ້ອງ ຕຳໝີ່ເຜັດໆ ໃຫ້ມັນຊ່ວງຈັກບາດນີ້. ແມ່ນ ຄັກແລ້ວ. ໂດຍ ບໍ່ແມ່ນຫຍັງດອກ ມື້ເຊົ້ານີ້ຕື່ນກໍຄືວ່າສວຍເຕີບຢູ່ 8 9 ໂມງກວ່າແຫຼະ. ມື້ຄືນນີ້ກໍຄືວ່າບໍ່ໄດ້ນອນເດິກປານໃດ ເປັນຫຍັງບຸນີ້? ບ່າວບຸນເຊົ້າເດ້ ມັນມາພີ້ເຮືອນນ້ອງໄມ້ແຕ່ 8 ໂມງ. ນ້ອງບຸນຫັ້ນໃດ? ແມ່ນ. ມາແຕ່ເຊົ້າເນາະ ມື້ເຊົ້ານີ້. ແມ່ນ. ເພິ່ນວ່າເພິ່ນນອນບໍ່ຫຼັບ ເພິ່ນເວົ້າກັບລຸງຢູ່ ເພິ່ນວ່າເພິ່ນນອນບໍ່ຫຼັບ ມັນວ່າ ໝູ່ຕື່ນມາແຕ່ 5 ໂມງ ແລ້ວກໍຜັດເຂົ້ານັ້ນ. ເຈົ້ານະ? ແມ່ນ ແລ້ວຜັດເຂົ້ານັ້ນ ບໍ່ມີເຂົ້າກິນ ຜັດເຂົ້າ ຊິສີເຂົ້າ. ຕຳເອົາຫຼືສີເອົາ? ສີເອົາ. ຜັດແຕ່ເຊົ້າ ບ່າວບຸນວ່າ ຫາກະຕື່ນແຕ່ນອນ ໝູ່ລຸກນັ້ນອາບນ້ຳ ຫາກະຕື່ນແຕ່ນອນບໍ່ ຄືຕື່ນສວຍບໍ່. ອັນວ່າຍາປຸກແຕ່ເຊົ້າໂພດ ເພິ່ນວ່າພີ່ນ້ອງເນາະ. ເພິ່ນນອນຢູ່ບ້ານດົງ ອັນວ່າແຕ່ລຸງນະບໍ່ຊວນເມືອ ບໍ່ຊວນເມືອເດ້ ລາວຈົນໄປນອນຖ້າເອົາມື້ເຊົ້ານີ້. ລາວຕື່ນແຕ່ເຊົ້າເດ້ ເພິ່ນນອນຕື່ນແຕ່ເຊົ້າໂພດ. ໝາຍຄວາມວ່າລາວຕື່ນນີ້ ລາວມາຖ່າຍຄລິບໂຕຢູ່ພີ້ກ່ອນ ສົງໄສນະ. ຄັນມື້ນອນບໍ່ຫຼັບນີ້ ເຮົາກໍຄືກັນນະ. ມື້ຄືນນີ້ 1 ໂມງນອນບໍ່ໄດ້ ນອນບໍ່ຫຼັບ. ເອີຍ ຄົນເຮົາເວີຍ ເພິ່ນນອນບໍ່ພໍເຖົ້າໄວນຳ ວ່າຊິບອກໃຫ້. ຢາກນອນຄືກັນ ແຕ່ມັນຈັກແນວໃດ ມັນເຮັດ. ຕື່ນຈັກໂມງກ່ອນມື້ເຊົ້ານີ້? ແບບນີ້ກໍປອກບໍ່ນະ? ແມ່ນ. ນັ້ນຕື່ນແຕ່ 3 ໂມງມື້ຄືນນີ້. ໂດຍ. ນອນ 1 ໂມງ. ໂພດໂພ. ຕື່ນແຕ່ 3 ໂມງ. ມາ ຖາມ ມາປີໜ້ານີ້ກໍຫ່ຽວລົງ ຫ່ຽວລົງແຫຼະ. ໂອ້ ຫ່ຽວກໍຫ່ຽວ. ອ້າວ ນອນບໍ່ພໍເດ້. ບາງມື້ກໍ ເຈົ້າເຊື່ອບໍ່ວ່າລຸງນອນຫຼາຍເດ້ລຸງນະ? ເວົ້າອີ່ຫຼີເດ້ ນອນຫຼາຍ ພີ່ນ້ອງເອີຍ. ຄືເຂົານັ້ນນອນແຕ່ 7 ໂມງ 8 ໂມງນັ້ນ ຂ້ອຍນອນບໍ່ຫຼັບ ເພິ່ນນອນບໍ່ຫຼັບ. 7 ໂມງ 8 ໂມງນີ້ບໍ່ໄຫວເດ້ ນອນ ໃຜຊິນອນໄວປານນັ້ນພີ່ນ້ອງ. ນອນ 7 ໂມງ 8 ໂມງນອນແຫຼະ. ຄັນຍັງຂີ້ຮ້າຍກໍພຸ້ນແຫຼະ 5 ທຸ່ມທ່ຽງຄືນ. ຄັນດຶກໆນີ້ກໍພຸ້ນແຫຼະ ຕີ 1 ຕີ 2 ພີ່ນ້ອງເອີຍ. ແຕ່ວ່າກໍຕື່ນສວຍແລ້ວບັດນີ້. ຕື່ນ 10 ໂມງ 11 ໂມງ ຢູ່ເຮືອນນັ້ນ 9 ໂມງ 10 ໂມງພຸ້ນເດ້. ເປັນເວລາເມື່ອຍນີ້ ໂອ້ຍ ຈັກນອນບໍ່ຫຼັບເລີຍຂ້ອຍ. ຄັນເຮັດວຽກນະ 1 ໂມງ 2 ໂມງຕະຫຼອດ. ຄັນມັນແຂງກໍປອກອອກອີກບໍ່? ຄັນມັນແຂງນີ້ປອກອອກອີກແມ່ນບໍ່? ໂດຍ. ຢູ່ເອົາຈົນເດີ. ມານັ່ງປອກໜໍ່ໄມ້ພໍດີ ອັນມາບອກນ້ອງນ້ຳແດ່ພີ່ນ້ອງເອີຍ ເພາະວ່າເອື້ອຍເພິ່ນຝາກເງິນມາແຫຼະ ແຕ່ວ່າຍັງບໍ່ເຫັນນ້ອງຕ້າລາວໂອນເຂົ້າບັນຊີຢູ່. ບອກລາວດຶງເອົາແລ້ວ ມື້ເຊົ້ານີ້ຍັງບໍ່ເຫັນໂອນມາຢູ່. ແຕ່ວ່າຄັນວ່າໄດ້ມາມື້ແລງກໍຊິມາມອບໃຫ້ນ້ອງເພິ່ນມື້ແລງຫັ້ນແຫຼະ. ເຮັດຄັກແນ່ລະວະ ແມ່ນບໍ່? ໂດຍ. ບໍ່ແມ່ນວ່າເອົາມາແລ້ວ ໂອ້ຍ ບໍ່ໄດ້ເຮັດ ບໍ່ພໍ ພໍແຮງອີກ ບໍ່ໄດ້ ອັນນີ້ແຫຼະ ບໍ່ເປັນຄົນລາວນຳເຂົາຈັກເທື່ອດອກ. ແຕ່ວ່າບ້ານເລກທີ່ບໍ່ໄດ້ບໍ່ ສະໜາມເຮືອນໂຕ? ບ້ານເລກທີ່ເຂົາເຈົ້າອອກໃຫ້ແລ້ວ ບ້ານເລກທີ່. ລຸງຖາມພໍ່ເຈົ້າເບິ່ງ ຄືວ່າລາວວ່າ ຄືວ່າມີຢູ່ຊັ້ນ. ຫຍັງ? ບ້ານເລກທີ່ ບ້ານເລກທີ່ ອັນຕິດ ອັນວ່າໃນເຮືອນ ອັນໂຕສີຟ້າໆນະນ້ອງ. ມີຢູ່. ມີບໍ່? ມີຢູ່ແຕ່ກີ້. ເອີ ແຕ່ກີ້ນະມີຢູ່. ໂດຍ ມີ. ມັນຄືອອກໄດ້ວ່າ ສຳມະໂນຄົວບໍ່ມີ ເພິ່ນຄືອອກໃຫ້ວະ? ມີຢູ່ແຕ່ກີ້ເຮືອນເກົ່າ. ອໍ ແຕ່ເຮືອນເຊພຸ້ນ. ໂດຍ. ຈັກຖິ້ມໃສດຽວນີ້? ເດັກນ້ອຍປົກລິດ. ເດັກນ້ອຍປົກລິດ ໂອ້ຍ ເວົ້າເຖິງນີ້ກໍມາຢູ່ບ້ານສະກີນີ້ກໍຮູ້ຈັກກັນເປັນປີເປັນສອງເດ້ພີ່ນ້ອງເອີຍ. ອັນບ້ານສະກີນີ້ມີຈັກຫຼັງຄາເຮືອນນະ? ສະກີບ້ານສະເພາະບ້ານນີ້ ປະມານ 60 ປາຍ. ປະມານ 60 ເນາະ. ໂດຍ. ແຕ່ໃຕ້ພຸ້ນຂຶ້ນມາເທິງພຸ້ນເນາະ. ໂດຍ. ຮອດເຮືອນປະຕູອາເລຍພຸ້ນເນາະ ຮອດເຮືອນນ້ອງໜ້ານ້ອຍພຸ້ນ. ແຕ່ວ່າສະກີໃຫຍ່ນະຫຼາຍຢູ່ເນາະນາງເນາະ. ໂດຍ. ສະກີໃຫຍ່ຊິຫຼາຍກວ່າສະກີນີ້ເນາະ. ໂດຍ. ສ່ຳກໍວ່າສະກີໃຫຍ່ຄືກັນ ສະກີນ້ອຍ. ອັນນີ້ນີ້ເຂົາເອີ້ນສະກີໃຫຍ່ ສະກີນ້ອຍນີ້. ໂດຍ. ອັນນີ້ສະກີນ້ອຍບໍ່? ສະກີນ້ອຍ. ເອີ. ສະກີນ້ອຍ. ສະກີໃຫຍ່ນັ້ນຢູ່ເທິງພຸ້ນ. ໂດຍ. ຢູ່ເຮືອນນັ້ນວ່ານ້ອງນ້ອຍ ເຮືອນອີ່ຫຼ້ານ້ອຍ. ໂຕເຫັນບໍ່ໃນຄລິບບໍ່ສຽງກັນວ່າ ອ້າຍລາວໄລ່ເມຍລາວໜີ? ເຫັນຢູ່. ຫອບລູກສອງຕີນສອງຂ້າງເລີຍ. ເອີ ໂພດ ຄິດ ໂພ ເອີຍ ແບບນັ້ນບໍ່ເອົາກໍຢ່າແຫຼະ. ເນາະ ເນາະ ເຫັນແບບນັ້ນມັນທໍ້ໃຈເນາະ ນ້ຳເນາະ. ແມ່ນ ເຮົາເບິ່ງກໍເມື່ອຍແທນເຂົາ ໄຕຕົນລູກ. ໂດຍ ກໍເວົ້າງ່າຍໆ ກໍຄືຈັ່ງຊີ້ແຫຼະພີ່ນ້ອງເອີຍ ບາງຄົນເຂົາເຈົ້າບໍ່ໄດ້ຮູ້ ຂ້ອຍເບິ່ງຄືກັນ ບໍ່ໄດ້ຮູ້ຈັກປານໃດໃດ ແບບວ່າ ມື້ເຊົ້ານີ້ ໂດຍ ເຮົາເບິ່ງໄຕຕົນເດ້. ແບບວ່າ ລູກຫາກາເດືອນ ແມ່ນ ເດືອນໜຶ່ງ ເດືອນດຽວ. ລາວເອົາເມຍແມ່ຮ້າງບໍ່ນ້ອງ ຫຼືວ່າແນວໃດວະ? ນ້ອງກໍບໍ່ຮູ້ຄືກັນ ບໍ່ເຄີຍໄປເດ້ບ້ານສະກີ. ເອີ. ບໍ່ເຄີຍໄປຊ້ຳ ເຮົາໄປຫາແຕ່ເທື່ອໜຶ່ງຕອນອັນນັ້ນ ໄປກັບບ່າວ ຊຸມບ່າວຕຽງ ຊຸມບ່າວຕູນຕອນນັ້ນ ດົນແລ້ວ. ໂດຍ ເຂົາວ່າບໍ່ຮູ້ ນ້ອງກໍບໍ່ຮູ້ຄືກັນ ແຕ່ຖາມ. ແຕ່ວ່າໄດ້ລູກໄດ້ເມຍມາແລ້ວ ບໍ່ໄດ້ຄິດເລີຍວ່າຕອນເມຍທ້ອງ 8 ເດືອນ 9 ເດືອນ ອຸ້ມລູກໃຫ້ເພື່ອເຂົາຊິນີ້ ແມ່ນ ຄອດລູກອີກ ຢູ່ກຳຢູ່ໄຟ ໂອ້ຍ ລຳບາກດີເນາະ. ແມ່ນ ເປັນຜູ້ຍິງນີ້ໂຄດລຳບາກ ລຳບາກອີ່ຫຼີນາງເອີຍ. ເຈົ້າເຊື່ອບໍ່ວ່າລຸງນີ້ບໍ່ໄດ້ ແທບຈະບໍ່ໄດ້ໃຫ້ເມຍລຸງເຮັດຫຍັງເດ້. ໂດຍ. ແທບຈະບໍ່ໄດ້ໃຫ້ເຮັດຫຍັງເດ້. ໂອ້ ຄົນລາວເທິງນີ້ ມີແຕ່ວ່າລາວເຮັດເອງ ແລ້ວເຮົາມີແຕ່ຫ້າມຫັ້ນແຫຼະ. ແຕ່ສ່ວນຫຼາຍກໍເວົ້າງ່າຍວ່າເຂົາເຈົ້າບໍ່ຢູ່ຊື່ໆນະ. ທີ່ຈິງລຸງບໍ່ໄດ້ຢາກໃຫ້ລາວເຮັດຫຍັງ ດູຕົນຊາດ. ຂະໜາດບໍ່ໄດ້ໃຫ້ເຮັດຫຍັງ ລາວກໍຍັງແທງນ້ອງ ມື້ວານມື້ກ່ອນຕອນທີ່ລຸງລົງໄປຫັ້ນ ຂະໜາດບໍ່ໄດ້ໃຫ້ເຮັດຫຍັງເດ້ຫັ້ນນະ. ບໍ່ຢາກມາຢູ່ນຳມັງ ຫຼືວ່າແນວໃດ? ເຫັນພໍ່ຫາເງິນບໍ່ໄດ້ບໍ? ລູກກໍໄດ້ ຫາເງິນບໍ່ເກັ່ງກໍເລີຍ ບໍ່ ຕາຍຈາກຊ້ຳ ບໍ່ເກີດຊ້ຳ. ວາສະໜາເພິ່ນເນາະ ຢາກເບິ່ງໂລກເດ້. ບໍ່ທັນເຫັນ ບໍ່ທັນເຫັນຊົດໂລກຊ້ຳນະເຮີ້ຍ. ບໍ່ທັນມືນຕາດູໂລກຊ້ຳ. ແຕ່ວ່າເພິ່ນໄປຕອນນີ້ກໍຍັງດີ ຕອນທີ່ວ່າຄັນຄອດມາ ຄັນເຮົາລ້ຽງເຮົາຫຍັງໄດ້ຈັ່ງເສຍນີ້ແຮງຍາກລຳບາກ ທຳໃຈລຳບາກຫັ້ນນະ. ນີ້ເຮົາຍັງບໍ່ຮູ້ວ່າໜ້າຕາເພິ່ນເປັນແບບໃດນະ. ແຕ່ອ້າຍເຫັນຄົນຊົນຊາດນີ້ ຍອມຮັບອີ່ຫຼີ ແບບວ່າ ຈັກຊິບອກແນວໃດນະພີ່ນ້ອງ ແບບວ່າໄປປ່າໄປດົງກັບມານີ້ກໍເມຍທ້ອງບັກໃຫຍ່ ກໍໃຫ້ແບກຟືນແບກດົວ. ເພິ່ນບໍ່ໄດ້ເຮັດນັ້ນ ບໍ່ມີອັນນັ້ນ ບໍ່ມີໃຊ້ເນາະນ້ອງເນາະ. ແມ່ນ ບໍ່ມີອັນນັ້ນ ຊິໜຶ້ງເຂົ້າກໍຍາກແລ້ວ ບໍ່ມີໄຟຈຸ. ຄັນເຮົາບໍ່ເອົາມາ ເຂົາກໍບໍ່ເອົາມາຕິນ້ອງ. ມີ ວ່າເຖິງຫັ້ນນະ ຢູ່ ແຕ່ອັນນັ້ນ ນ້ອຍ ໂດຍ ມັນນ້ອຍ ນະ. ທີ່ຈິງນະ ໂອ້ຍ ໜັກບໍ່ໜັກ ໜັກທ້ອງກັນກໍພໍແຮງແລ້ວ ຍັງແບກຟືນອີກ. ແມ່ນ. ແຕ່ໄປຖາມວ່າເຂົາບໍ່ເຮັດແລ້ວກໍແລ້ວເດ້ ເພິ່ນບໍ່ເຮັດ ເພິ່ນບໍ່ເຮັດແລ້ວກໍແລ້ວ ເຮັດແລ້ວກໍແລ້ວ ເພາະວ່າຫຍັງ ເຮົາເມືອເຮືອນເຂົາເຈົ້າເນາະ ນຳເນາະ. ໂດຍ. ສ່ວນຫຼາຍນີ້ ທາງນີ້ນີ້ເຂົາເຈົ້າຊິເມືອຢູ່ເຮືອນຜົວເດ້. ບໍ່ແມ່ນເລື່ອງງ່າຍປານໃດ. ໂອ້ຍ ເວົ້າແລ້ວຍັງບໍ່ລືມຢູ່ ຢາກກິນຕຳເດ້. ໜ້ອຍຊວນບ່າວບຸນອອກໄປຊື້ຕຳມາກິນກ່ອນພີ່ນ້ອງເອີຍ. ອ່ະ ກິນຊ່ວງໆ ຈັກບາດນີ້. ມາກິນເຮືອນອ້າຍນ້ຳນີ້ກໍໄດ້ລະວະເນາະ ນ້ຳເນາະ. ໂດຍ. ໄດ້ເດ້ເນາະ ຈະໄດ້ກິນນ້ຳເນາະ. ແມ່ນ. ຖ້າໄປກິນເຮືອນນ້ານ້ອຍກໍບໍ່ໄດ້ກິນແນ່ນອນເນາະ. ໂດຍ. ເອົາເວລາເລີຍໄປ. ໜໍ່ໄມ້ໄຜ່ບໍ່ນາງນີ້? ແມ່ນ. ແບບນີ້ເຮົາກໍປອກຄືກັນບໍ່? ປອກ. ຊິເນາະ. ໂດຍ. ອັນວ່າຊື້ມານີ້ກໍເພື່ອປອກເພື່ອຫຍັງໄດ້ແລ້ວນີ້ກໍຫາຍໄປແລ້ວພີ່ນ້ອງເອີຍ 3-4 ໂລ. ແມ່ນ. ໝົດນີ້ 110,000. 110,000. ແມ່ນ. ອັນນີ້ນີ້ໄດ໋. ໂດຍ. ເບິດນີ້ໄດ໋. ແມ່ນ. ແຕ່ເຮົາໄປຂາຍໄດ້ຊັ້ນນະ ບັດນີ້ ຂາຍເປັນຖົງ ຖົງ 5,000. ຖົງ 5,000 10,000 ເນາະ. ໂດຍ. ໂດຍ. ອັນນ້ອງ ອັນວ່າຫຼານນ້ອຍລາວໄປເຝົ້າ ອັນນ້າສາວລາວນີ້ຢູ່ບ້ານໃດນະ? ບ້ານແກ້ງຢາງ. ຢູ່ທາງໃດ? ຢູ່ເທິງພຸ້ນ. ສາວເພິ່ນບໍ່ສະບາຍແບບອັນນັ້ນ ພວກເພິ່ນໄປອັນນັ້ນ ຫຸດເຂົ້າເດ້. ເປັນໄຂ້ນີ້ບໍ່ເຮີ້ຍ? ແມ່ນ. ໂດຍ. ມາເວົ້າອັນເລື່ອງເຮັດສຳມະໂນຄົວມື້ວານນີ້ພີ່ນ້ອງເອີຍ. ເວົ້າເປັນຕຸເປັນຕະ. ແລ້ວເຂົາເຄີຍເຮັດເດ້ ແຕ່ວ່າລຸງກໍເຄີຍເຮັດຢູ່. ຄັນມັນວ່າເຮົາແບບວ່າໃຫ້ຄ່ານ້ຳຄ່າໃນເພິ່ນແລ່ນໃຫ້ເລີຍນັ້ນ ມື້ດຽວ. ມື້ໜ້າກໍໄປເອົາເລີຍ ມັນອອກແລ້ວ ແປັບດຽວແລ້ວ. ຄັນເຮົາບໍ່ເອົາຄ່ານ້ຳຄ່າໃນເພິ່ນກະ ໂອ້ ດົນເຕີບຢູ່ໄດ໋. ແມ່ນ ດົນ. ດົນເຕີບເພື່ອຊິໄດ້ຫະ. ຊຸມື້ນີ້ມັນຕ້ອງຂັບເຄື່ອນດ້ວຍເງິນເດ້ພີ່ນ້ອງເອີຍ ເວົ້າງ່າຍຊະ ຄັນບໍ່ມີເງິນນີ້ ໂອ້ຍ ໃຈຂາດໂລດ. ຍັງວ່າຢູ່ບ້ານສະກີນີ້ ບໍ່ມີບໍ່ຄົນໃຫ້ເຊົ່າເຮືອນນີ້ ຊິເຊົ່າເຮືອນນອນເປັນຫຼັງໃຫ້ມັນແລ້ວຊະ. ເອົາອີ່ຫຼີ ຄືນລະ 200,000 200,000 ຫ້າຄືນມັນກໍລໍ້ລຸງໄປຫຼາຍລ້ານໜຶ່ງນະ ແມ່ນບໍ່ລະນາງ? ແມ່ນ. ຂຶ້ນມາເຄິ່ງເດືອນ ເດືອນເປັນເດືອນບັດນີ້ ສະເພາະຄ່າອັນວ່າບ້ານພັກຫ້ອງເຊົ່ານີ້ກໍ ເດືອນໜຶ່ງກໍເບິດ 10 ປາຍລ້ານນະ. ໂພດໂພດີເລີຍ ເອົາ ແຕ່ລະຄົນ ຄົນລະ 200,000 200,000 ຄັນນອນນຳກັນກໍໄຄແດ່ ບາງເທື່ອບັດໝູ່ບັດວ່າ ນອນໃຜນອນມັນ. ແມ່ນ ເຂົາເວົ້າວ່າເຮົາມັນ ເຂົາຫາແນວຕິດອກວ່າເຮົາໂກນຈັ່ງຊັ້ນຈັ່ງຊີ້ແຫຼະ. ເອົ້າ ປົກກະຕິເຂົາເຮີ້ຍ. ບໍ່ບຸນເອີຍ ບໍ່ບຸນ ເອົາຂະໜົມມາໃຫ້ຂ້ອຍແດ່ເດີ. ບໍ່ແມ່ນຫຍັງດອກເຮີ້ຍ ຮູ້ສຶກວ່າຫິວໆ ດຽວນີ້ນະ ໄປກິນເຂົ້າເຮືອນນ້ອງຫົວມາມື້ກີ້ນີ້. ກິນຫຍັງ? ລຸງຊື້ລາບກັບອັນວ່າລວກຈິ້ມໄປ. ແລ້ວກໍນ້ອງຫົວລາວກັບແມ່ລາວເຮັດແນວກິນມາ ແກງອີ່ຫຍັງວະ ແກງຊີ້ນໃສ່ໜໍ່ໄມ້ສົ້ມ. ແຕ່ກໍແຊບໄດ້ແຫຼະເນາະ ແກງຊີ້ນໃສ່ໜໍ່ໄມ້ສົ້ມກະ ແຊບ. ບ້ານລຸງບໍ່ເຄີຍແກງຈັກເທື່ອເດ້ນ້ອງເອີຍ ມີແຕ່ແກງປາແກງໄກ່ຊີ້ໃສ່ໜໍ່ໄມ້ສົ້ມ ບ້ານເພິ່ນແກງຊີ້ນ. ເນາະ ຄັນເປັນຜູ້ບ່າວຜູ້ສາວນີ້ ມາອັນວ່າກາງຄືນກໍມາເຮັດນີ້ກະໄດ້ຈີບກັນນອນໄດ້ເນາະ ແມ່ນບໍ່ຕົວະ? ແມ່ນ. ເອົ້າ ອີ່ຫຼີເລີຍພີ່ນ້ອງເອີຍ ມານັ່ງລົມແລ້ວ ມານັ່ງຈີບ ມານັ່ງເຮັດນີ້ຊ່ອຍກັນນີ້ ໂຫ ສະໄໝທີ່ອີ່ພໍ່ອີ່ແມ່ຕະກີ້ມີ ໂອ້ ໃຜຊິມາຊ່ອຍ. ໂອ້ ຕົວຢ່າເວົ້ານຳ ຕົວບໍ່ເປີດໃຈ. ໂອ້ ເປີດໃຈກໍມີຄົນມັກໃຫ້ແດ່ ບໍ່ມີຄົນມັກໃຫ້ເປີດໃຈ. ໂອ້ຍ ເນາະ ເວລາເຂົານີ້ເຫັນໜ້າເຂົາແລ່ນຂຶ້ນແຕ່ເຮືອນ. ບໍ່ ໃຜຊິມາ ນີ້ໂຕ ນີ້ບໍ່ເປີດໃຈ. ທີ່ຈິງກໍເກັບໄວ້ກວ່າ ຍາມມື້ເວັນຊິ ຕອນຄືນກໍໃຫ້ຜູ້ບ່າວມາເຮັດຊ່ອຍ. ໂອ້ ເອົາແລ້ວເຮີ້ຍ ຄົນເຮົາ ຄົນໂສດມັນກໍເລື່ອງປົກກະຕິຢູ່ແລ້ວ ຜູ້ວ່າມາຈີບນະ ມາຈອດລົງເລີຍ. ຮະ? ຫຍັງເກາະ? ບໍ່ມີຫຍັງ. ມາ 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 ເອົາມາ ມາ ມາ ໂດຍ ປັບ ໝາກສິບ ກ່ອນແຊກໍຕ້ອງຊີມເບິ່ງກ່ອນນະ ພີ່ນ້ອງ ຢ້ານເບື່ອຢ້ານຫຍັງເດ້. ບໍ່ ໄປຊິເບິ່ງ. ເອົາເດີນາງເດີ. ເຍີ ໂອ້ຍ ເບິ່ງກ້ອງໃຫ້ຂ້ອຍດີແດ່. ເບິ່ງ ໂດຍ ໄດ້ແລ້ວນີ້ ໄດ້ບໍ່? ມາບອກນ້ອງນ້ຳວ່າເອື້ອຍເພິ່ນຝາກເງິນມາແລ້ວ ແຕ່ວ່າທາງນ້ອງຕ້າຍັງບໍ່ໄດ້ໂອນມາຢູ່. ຍັງຢູ່. ມັນກໍວ່າ ຫຼືວ່າສັນຍານຂ້ອຍບໍ່ມີບໍ່? ມື້ແລງກ່ອນພີ່ນ້ອງເອີຍ ສັນຍານບໍ່ມີລົງເລີຍ. ມັນໂອນດອກຄັບ ໂອນເຂົ້າລະເນາະ. ແມ່ນ ມັນກີດກັ້ນບໍ່? ເງິນບໍ່ໄດ້ເຂົ້າ ບໍ່ວ່າດອກ ບັນຊີກໍກີດກັ້ນ ສົດເງິນໂອນເຂົ້າ. ເອົ້າ ມັນບໍ່ເຄີຍ ມັນດົນບໍ່? ເຄີຍໄດ້ ມັນເຈັບແຂກເຈັບຟັນເດ້. ບໍ່ແລ້ວບໍ່? ບໍ່ເອົາງ່າຍນະ. ອັນ 110,000 ນີ້ຄືໂຕຕົ້ມນ້ຳແດ່ກໍມີບໍ່ນ້ອງ? ຕົ້ມນ້ຳແດ່ແລ້ວກໍມີບໍ່? ບໍ່ມີ ຫາກະອັນນັ້ນນ້ຳຊື່ ຈັກໜ້ອຍກໍລວກເອົາ. ເອີ ໃຫ້ນ້ຳມັນຮ້ອນ ລວກເອົາ. ໂດຍ ພໍບໍ່ໃຫ້ມັນອັນນີ້ເນາະ. ໂດຍ ໃຫ້ມັນຮ້ອນ ໄປເດີ ໃຫ້ເຂົາເຈົ້າຕົ້ມໃໝ່. ເອົາ ໂອ້ຍ ຊິເປັນອາລົມດີເນາະ. ໂອ້ ກໍຢາກຂຶ້ນຊິງນີ້ແຫຼະ. ຮະ? ໂອ້ຍ ໂຕສ່ຳຄວາຍໄປຂຶ້ນ ຕາຍ. ເອີ ຄວາຍຂີ່ຊິງນັ້ນກໍຕາຍຊິງ. ເອົາກໍໄດ້. ແຈດເອີຍ. ເອີ ຢູ່ດີໆກໍເຫັນບໍ່ ເຂົາເວົ້າ ເພິ່ນວ່າເພິ່ນໂຕນ້ອຍແດ່ເນາະ. ແມ່ນ ຄັນວ່າອັນສ່ຳບໍ່ບຸນນີ້ສ່ຳຄວາຍ ພີ່ນ້ອງ ຄັນສ່ຳລຸງນີ້ສ່ຳຊ້າງ. ນີ້ສ່ຳຊ້າງນີ້ ໝູມືກໍບໍ່ໄດ້ບໍ່ເຮີ້ຍ ສ່ຳເນາະ. ບໍ່ໄດ້ເດ້ ໂຕຄວາຍນີ້ ໝູເປັນໝູເປັນຫຍັງກໍໄດ້ນະເຮີ້ຍ. ເດີ ບ່າວບຸນ. ຖືກແລ້ວແຫຼະນະ ເມື່ອໂຕເວົ້ານະ ໄງ ຖືກແລ້ວ ຖືກແລ້ວ ຈະໄປຂໍໂທດລາວນະ. ສົມໜ້າເດ້ເນາະ ສົມໜ້າເດ້ ເວົ້າແຕ່ລຸງຕຸ້ຍ ລຸງຕຸ້ຍ. ເຈີນ້ອງນ້ຳເຂົ້າໄປແຮງໜັກກວ່າຕຸ້ຍ ໂຕສ່ຳຄວາຍນີ້ວ່າຊັ້ນວ່າ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ມີແຕ່ວ່າອັນບໍ່ບຸນ ຂ້ອຍຄິດຢາກຕຳເດ້ ເວົ້າດີເດ້ ຕຳ ຮະ? ຕຳໄໝ? ຕຳຫຍັງນະ? ຕຳ ບໍ່ນະ ຢາກກິນຕຳອັນນີ້ເດ້ ຕຳໝີ່ຢູ່ບ້ານດົງນີ້ເດ້ ຕຳໝີ່ຢູ່ບ້ານດົງນີ້ ມາພາກັນຊື້ມາກິນກັບນ້ອງນ້ຳນີ້ນະ. ເອີ ໄປໆໆ ເອົາຈົບຄລິບກ່ອນ ດຽວໄປຊື້ຕຳໝີ່ໄປພີ່ນ້ອງເອີຍ. ມາກິນແຊບໆຈັກບາດ ຢ່າເວົ້ານັ້ນເວົ້ານີ້ເດ້ວ່າກິນຕະຫຼອດນະ ຄົນຢາກກໍກິນໄດ້ພີ່ນ້ອງເອີຍ. ເນາະ ບໍ່ໃຫ້ກິນວ່າຊັ້ນ ເຫັນວ່າ. ເອົາ ໂອເຄ ໂອເຄ ແລ້ວຍອດນີ້ກ່ອນພີ່ນ້ອງເນາະ. ຮຽບຮ້ອຍ ງາມຢູ່ ບຸນເຮັດ ຂ້ອຍເຮັດແດ່ ຂ້ອຍເຮັດຫຼາຍໜຶ່ງ ງາມໄດ໋. ຄືຄົນນີ້ແຫຼະ ຄົນງາມເຮັດຫຍັງກໍງາມ ເພິ່ນວ່າ. ແມ່ນ ເປັນຄືຄົນຂີ້ຮ້າຍນັ້ນ ເຮັດແນວໃດກໍຂີ້ຮ້າຍ. ໂດຍ ຄັນໃຫ້ໝໍເພັນມາເຮັດນີ້ ຂີ້ຮ້າຍເດ້ນີ້. ແມ່ນ ສາວເພັນລາວຄົນຂີ້ຮ້າຍເດ້. ແມ່ນ ໂອ້ ຫຍອກເດີພີ່ນ້ອງເດີ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍພໍດີມາແຈ້ງນ້ອງນ້ຳວ່າເງິນນະເພິ່ນໂອນມາແລ້ວ ມີແຕ່ວ່າທີ່ເຫຼືອກໍມີແຕ່ວ່າໃຫ້ນ້ອງເພິ່ນກັບຄອບຄົວເພິ່ນນັ້ນແຫຼະ ໄປເດີນທາງເຮັດເອງ. ມີແຕ່ວ່າໃຫ້ເພິ່ນນັ້ນວ່າໄປທຳສຳມະໂນຄົວເອງ ວ່າສາວຕ້າໂອນເງິນມາໃຫ້ ແລ້ວຊິແລ່ນເຂົ້າມາ ເອົາມືກ້ອງ ຢາກແລ່ນເຂົ້າມາ ອັນວ່າມອບໃຫ້ນ້ອງເພິ່ນ. ເອົາ ບໍ່ໄດ້ແລ້ວດຽວນີ້. ຫວານ ຫວານເນາະ. ຫວານກິນ ເອົາລະ ແກະ ແກະອີກຢູ່. ໄປເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ຢ່າເຈັບຢ່າຈົນ. ສະບາຍດີເດີພີ່ນ້ອງເດີ. ໂດຍ.